ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ EP 26. ຄົນຂາດຄວາມອົດທົນຈະບໍ່ມີມື້ລວຍ. ຄົນທີ່ບໍ່ຮູ້ຈັກການວາງແຜນການລົງທຶນໄລຍະຍາວ ຈະບໍ່ມີວັນລວຍໄດ້ເດັດຂາດ, ເພາະທຸກໆການຮຽນ, ການຝຶກອົບຮົມດ້ານການລົງທຶນ, ພວກເຂົາມັກຈະໄດ້ຍິນຄຳວ່າໃຫ້ເບິ່ງການໄກ ຫຼື ເບິ່ງໄລຍະຍາວໄວ້. ແຕ່ກົງກັນຂ້າມ, ຄົນສ່ວນຫຼາຍມັກຄິດ ແລະ ເບິ່ງເຫັນແຕ່ສະເພາະຜົນຕອບແທນໄລຍະສັ້ນເທົ່ານັ້ນ. ຕົວຢ່າງ, ຖ້າເວົ້າເຖິງອັດຕາຜົນຕອບແທນທົບຕົ້ນ, ຄົນທີ່ເບິ່ງໄລຍະສັ້ນຈະບໍ່ສົນໃຈເລີຍ, ເພາະມັນຕ້ອງໃຊ້ເວລາເປັນ 20 ປີ ຫຼື 30 ປີໃນການສ້າງເງິນຕື້, ທັງໆທີ່ເຫັນໄດ້ຢ່າງຊັດເຈນວ່າໃນມື້ນັ້ນຈະໄດ້ຜົນຕອບແທນແບບນີ້ແທ້ໆ. ເຊິ່ງກົງກັນຂ້າມກັບຄົນທີ່ເບິ່ງເລື່ອງການລົງທຶນໃນໄລຍະຍາວ, ເມື່ອພວກເຂົາຄົ້ນພົບກັບຮູບແບບການລົງທຶນໃນອັດຕາທະວີຄູນຜົນຕອບແທນທົບຕົ້ນແບບນີ້, ພວກເຂົາຈະອຸທານອອກມາເລີຍວ່າ ຄືບໍ່ຄົ້ນພົບ ຫຼື ຄືບໍ່ມີໃຜບອກໃຫ້ຮູ້ໄວ້ກ່ອນນີ້ແດ່. ຈາກນັ້ນພວກເຂົາກໍລົງມືເຮັດມັນທັນທີ. ຫາກທ່ານໃດຍັງບໍ່ຮູ້ຈັກວ່າດອກເບ້ຍທົບຕົ້ນນັ້ນແມ່ນຫຍັງ, ຂໍໃຫ້ທ່ານຫວນຄືນໄປເບິ່ງຄລິບ EP ຜ່ານໆມາວ່າດອກເບ້ຍທົບຕົ້ນແມ່ນຫຍັງ, ມັນເຮັດວຽກຄືແນວໃດ ແລະ ຈະໄດ້ຜົນຕອບແທນຫຼາຍປານໃດ, ຈຶ່ງຈະເຮັດໃຫ້ທ່ານມີເງິນຕື້ ແລະ ລວຍຂຶ້ນໄດ້ໃນອະນາຄົດທີ່ແນ່ນອນ. ທັດສະນະຄະຕິ ຫຼື ຄວາມຄິດທ່ານ ມີຜົນຕັດສິນຕໍ່ຄວາມລວຍຂອງທ່ານໃນອະນາຄົດ, ເພາະຫາກທ່ານມີທັດສະນະຄະຕິທີ່ສອດຄ່ອງກັບແນວທາງການລົງທຶນທີ່ຖືກຕ້ອງ, ຈະເຮັດໃຫ້ໂຕທ່ານມີຄວາມອົດທົນ, ພາກພຽນ ແລະ ມີວິໄນໃນການລົງທຶນ, ເຊິ່ງຈະແຕກຕ່າງກັບຄົນທີ່ເຫັນພຽງຜົນປະໂຫຍດໄລຍະສັ້ນ, ຈະບໍ່ສົນໃຈໃນການລົງທຶນໃນຮູບແບບຜົນຕອບແທນທົບຕົ້ນ, ແຖມຍັງຈະຄອມເມັນວ່າຕ້ອງໃຊ້ເວລາເປັນ 10 ປີຂຶ້ນໄປ, ພວກເຂົາລໍຖ້າບໍ່ໄດ້ດອກ. ເພາະໃນທັດສະນະຄະຕິຂອງກຸ່ມຄົນເຫຼົ່ານີ້, ພວກເຂົາຕ້ອງການລວຍຂຶ້ນພາຍໃນ 1 ປີ ຫຼື 2 ປີຂ້າງໜ້ານີ້ເທົ່ານັ້ນ. ໃນຄວາມເປັນຈິງແລ້ວ, ມັນເກືອບວ່າຈະເປັນໄປບໍ່ໄດ້ເລີຍ ຖ້າຈະເຮັດທຸລະກິດ ຫຼື ລົງທຶນທົ່ວໆໄປ, ແຕ່ຖ້າຈະເປັນໄປໄດ້ ກໍຕ້ອງລົງທຶນໃນສິ່ງທີ່ມີຄວາມສ່ຽງສູງ. ໃນລະຫວ່າງສອງຄົນທີ່ມີທັດສະນະຄະຕິແຕກຕ່າງກັນ, ຄົນທີ່ຕ້ອງການລວຍຂຶ້ນໄວໆໃນໄລຍະສັ້ນໆ ກໍກຳລັງໃຊ້ເວລາເປັນສິບໆປີຜ່ານໄປ ເພື່ອຄົ້ນຫາວິທີທາງລວຍ, ແຕ່ກໍຈະພົບກັບຄວາມຜິດຫວັງ, ລົ້ມເຫຼວ ແລະ ຍັງບໍ່ມີເງິນເພີ່ມຂຶ້ນໃນບັນຊີພຽງພໍທີ່ຈະບອກວ່າຕົນເອງລວຍຂຶ້ນໄດ້ຕາມເປົ້າໝາຍແລ້ວ. ສ່ວນອີກຄົນໜຶ່ງທີ່ເບິ່ງເຫັນຜົນຕອບແທນໄລຍະຍາວ ແລະ ລົງທຶນຕາມແຜນຢ່າງມີວິໄນ, ເມື່ອໄລຍະຜ່ານໄປ, ກຸ່ມຄົນເຫຼົ່ານີ້ກໍເລີ່ມສະສົມຄວາມລວຍຂຶ້ນເລື້ອຍໆ. ທ່ານເຫັນແລ້ວແມ່ນບໍ່ວ່າການລົງທຶນ ຖ້າຕັດສິນໃຈເລືອກແນວທາງຜິດຕັ້ງແຕ່ຕົ້ນ, ອົງສາໄລຍະຫ່າງຈາກເປົ້າໝາຍຂອງການເປັນຄົນລວຍທີ່ທ່ານຕ້ອງການກໍຍິ່ງຫ່າງອອກໄປໂດຍທີ່ທ່ານບໍ່ຮູ້ໂຕ. ສະນັ້ນ, ທັດສະນະຄະຕິ, ຄວາມມີວິໄນ, ຄວາມອົດທົນ ຈຶ່ງເປັນສ່ວນໜຶ່ງໃນການສ້າງຕົວຕົນຂອງທ່ານໃຫ້ກາຍເປັນຄົນລ່ຳລວຍໃນອະນາຄົດ. ກົງກັນຂ້າມ, ມັນກໍສາມາດເຮັດໃຫ້ທ່ານທຸກລົງໄດ້ຕິດດິນຄືກັນ. ເພື່ອບໍ່ໃຫ້ຂາດວັກຂະຕອນໃນການຕິດຕາມເລື່ອງລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ, ຝາກທ່ານກົດໄລ້, ກົດແຊ, ກົດຫົວໃຈ ເພື່ອເປັນກຳລັງໃຈໃຫ້ທາງຊ່ອງ Doctor Financial ເດີ ຫຼື ທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.